ໝູ່ບ້ານຊົນເຜົ່າທີ່ຕັ້ງຢູ່ໃຈກາງພູເຂົາທີ່ສູງຊັນ ທີ່ພາກເໜືອຂອງລາວ ຈະເປັນຈັ່ງໃດ ແລະ ມີໝູ່ບ້ານໃດແດ່ ໄປເບິ່ງຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີ FC ທຸກຄົນ, ຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມ. ຕອນນີ້ອຸ່ນໃຈຢູ່ທີ່ແຂວງອຸດົມໄຊ, ກຳລັງເດີນທາງຂຶ້ນພູເຂົາ ເພື່ອຈະໄປຢ້ຽມໄປຊົມໝູ່ບ້ານຊົນເຜົ່າ. ວ່າຈະມີຊົນເຜົ່າໃດແດ່, ເຮົາລອງໄປລຸ້ນຄລິບນີ້ນຳກັນເລີຍ. ອຸ່ນໃຈເດີນທາງມາແຕ່ອຸດົມໄຊ, ເມືອງໄຊ ແຂວງອຸດົມໄຊ ເພື່ອຈະຂຶ້ນໄປພູເຂົາ. ມື້ນີ້ຖືວ່າໃຊ້ລົດໂຟວິນມາເຈັດຄັນດ້ວຍກັນ, ເພາະວ່າເສັ້ນທາງຈະເປັນເສັ້ນທາງດິນແດງ ແລ້ວກະເປັນເຂົາທີ່ສູງຊັນ ກໍເລີຍຕ້ອງໄດ້ໃຊ້ໂຟວິນ. ຕອນນີ້ເຮົາມາຮອດບ້ານຫ້ວຍສັງ, ອັນນີ້ຈະເປັນບ້ານຊົນເຜົ່າຂະມຸ. ແຜນຂອງເຮົາມື້ນີ້ຈະແວ່ສາມບ້ານຢູ່ເທິງພູເຂົາ, ລອງໄປເບິ່ງໄປລຸ້ນນຳກັນ. ມື້ນີ້ທີມງານເຮົາມານຳກັນຫຼາຍຄົນ, ມີຢູ່ 20 ປາຍຄົນ, ເພາະວ່າອຸ່ນໃຈເອົາລູກທົວມາ 22 ຄົນ. ຖ້າຫາກທ່ານໃດສົນໃຈມາເບິ່ງມາຊົມບັນຍາກາດພູເຂົາສູງຊັນ ຫຼືວ່າໝູ່ບ້ານຊົນເຜົ່າແບບນີ້ ກະທັກມາຫາອຸ່ນໃຈໄດ້ເນາະ, ຈັດໃຫ້ໄດ້. ຫຼືວ່າສົນໃຈລາຍລະອຽດກ່ຽວກັບທຣິບນີ້ ກະທັກເຂົ້າມາໄດ້. ສຳລັບການເດີນທາງອອກຈາກອຸດົມໄຊ ຫຼືວ່າໂຕເມືອງໄຊ, ເພາະວ່າລູກຄ້າຂອງຂ້າພະເຈົ້ານອນຢູ່ທີ່ນ້ຳກັດຢໍລະປາ ແລ້ວກະເດີນທາງມາເຂດນີ້, ມາຮອດບ້ານນີ້ໃຊ້ເວລາໄປຊົ່ວໂມງກວ່າ. ໃນໄລຍະທາງຈົນໄປຮອດບ້ານທີ່ເຮົາຈະໄປບ້ານສຸດທ້າຍ ກໍຄືບ້ານອາໂນ ເປັນບ້ານຊົນເຜົ່າອາຄາ, ລວມທັງໝົດກໍຢູ່ 70 ກວ່າກິໂລແມັດ. ບາດນີ້ເຮົາໄປຍ່າງເລາະຊົມໝູ່ບ້ານນຳກັນເນາະ. ສ່ວນລາຍລະອຽດເພີ່ມເຕີມ, ຂໍ້ມູນເພີ່ມເຕີມ ກໍສາມາດທັກເຂົ້າມາໄດ້ກ່ອງຄອມເມັນຄລິບນີ້ເລີຍ ຫຼືວ່າຈະທັກເຂົ້າຫາລາຍ ກະອຸ່ນໃຈເດີຫັ້ນລະເນາະ, ລາຍຂອງຂ້າພະເຈົ້າກະໄດ້ເຊັ່ນກັນ ຫຼືວ່າວັອດແອັບກະໄດ້ເຊັ່ນກັນພີ່ນ້ອງ. ພຸ້ນ ລົງໄປລຸ່ມພຸ້ນລະ ລູກຄ້າຂອງອຸ່ນໃຈ ຍ່າງຊົມໝູ່ບ້ານຍາວໆ. ອັນນີ້ຈະເປັນຕູບໄກ່ພີ່ນ້ອງ, ເຮືອນໄກ່ ຢູ່ສູງເລີຍເນາະ, ວິວດີໆ ວິວຕູບໄກ່ນີ້ດີໆເລີຍເນາະ. ບ້ານນີ້ຈະບໍ່ໄດ້ຕິດກັນ ເພາະວ່າມັນຈະບໍ່ມີບ່ອນພຽງ, ກໍເລີຍວ່າຕັ້ງຢາຍແຈກຈ່າຍກັນທົ່ວພູເຂົານີ້ເລີຍ. ວ້າວ ສຸດສາຍຫູສາຍຕາເລີຍ. ຄິດວ່າຊ່ວງລະດູຝົນ ຫຼືວ່າຫຼັງຈາກລະດູຝົນນີ້ງາມສຸດເລີຍ, ເພາະວ່າປ່າໄມ້ຫຍ້າຕ່າງໆຈະຂຽວງາມ. ຕອນນີ້ຢາກວ່າແລ້ງໜ້ອຍໜຶ່ງ, ແຕ່ວ່າອາກາດນີ້ເຢັນ. ອອກຈາກໝູ່ບ້ານນີ້ເຮົາກໍຂຶ້ນມາຕໍ່, ຂຶ້ນມາຕື່ມໜ້ອຍໜຶ່ງກໍມາຮອດເຂດນີ້ຈະເປັນບ້ານກົກໄມ້ໃຫຍ່ພຸ້ນພີ່ນ້ອງ. ບ້ານຢູ່ເທິງພຸ້ນ ຢູ່ຂ້າງພູເລີຍ. ກໍຖືວ່າມີຫຼາຍຫຼັງເຕີບ, ບ້ານນີ້ຖືວ່າເປັນບ້ານໃຫຍ່ສົມຄວນ, ແຕ່ວ່າເຮົາບໍ່ມີເວລາຊິເຂົ້າໄປເທື່ອຕອນນີ້. ເຮົາຊິກາຍບ້ານນີ້ໄປຫາບ້ານຊົນເຜົ່າມົ້ງ. ອອກຈາກຊົນເຜົ່າມົ້ງລະ ເຮົາຈະໄປທີ່ບ້ານຊົນເຜົ່າອາຄາ. ກະງາມເຊັ່ນກັນ, ບ້ານນີ້ກະງາມເຊັ່ນກັນ. ຄວາມສູງຢູ່ເຂດນີ້ ຕອນນີ້ຮອດ 1000 ແມັດຈາກໜ້ານ້ຳທະເລ, ກະຖືວ່າສູງພໍສົມຄວນ. ອາກາດນີ້ເຢັນຈ້ອຍໆ ພີ່ນ້ອງ, ມີແຕ່ 10 ປາຍອົງສາຕອນເຊົ້າ. ເດີນທາງໄປຕໍ່ພີ່ນ້ອງ, ເດີນທາງໄປຕໍ່. ຕອນນີ້ມຸ່ງໜ້າໄປສູ່ບ້ານ ຈະເປັນບ້ານຊົນເຜົ່າມົ້ງ, ເພາະວ່າເຮົາຈະຄັດເອົາສາມຊົນເຜົ່າ ຂະມຸ, ມົ້ງ ແລ້ວກະອາຄາ. ແຕ່ວ່າຢູ່ເຂດນີ້ມີຫຼາຍບ້ານ, ຖ້າຫາກທ່ານໃດມີເວລາຕື່ມກະສາມາດເບິ່ງໄດ້ຕື່ມຫຼາຍບ້ານພໍສົມຄວນ. ຕອນນີ້ເຮົາມາຮອດບ້ານຊົນເຜົ່າມົ້ງເປັນທີ່ຮຽບຮ້ອຍພີ່ນ້ອງ. ຮອດບ້ານຊົນເຜົ່າມົ້ງ ມາເບິ່ງວ່າບ້ານຫຍັງ. ບ້ານນີ້ຍັງຢູ່ແຂວງອຸດົມໄຊ, ເມືອງຫຼາ ແຂວງອຸດົມໄຊ, ບ້ານປາງປໍ. ບ້ານປາງປໍ ໄປເບິ່ງວ່າຈະເປັນຈັ່ງໃດ. ດຽວຈະພາຍ່າງເລາະ, ແຕ່ວ່າບ້ານນີ້ກໍເຊັ່ນດຽວກັບບ້ານເມື່ອກີ້ນີ້ ຈະບໍ່ມີບ່ອນພຽງໃຫ້ຢູ່ເລີຍ. ໄປແຕ່ລະບ້ານ ທີມງານເຮົາກໍມີເຄື່ອງມາແຈກມາຢາຍຊາວບ້ານ ແລ້ວກະລູກຄ້າ ລູກທົວຂອງອຸ່ນໃຈກໍມີເຄື່ອງມາແຈກຫຼາຍໆ ບໍ່ວ່າຈະເປັນປຶ້ມ ເປັນສໍ ເປັນເຂົ້າໜົມ ຫຼືວ່າເຄື່ອງໃຊ້ຕ່າງໆ ແຕ່ວ່າອຸ່ນໃຈຂໍບໍ່ຖ່າຍເນາະ ບໍ່ຖ່າຍຕອນແຈກເຄື່ອງລົງຊ່ອງອຸ່ນໃຈ ແລ້ວກໍຈະບໍ່ຖ່າຍເອົາໜ້າແບບຕົງໆຂອງລູກທົວຂອງອຸ່ນໃຈເນາະ. ເອົາ ຍ່າງລົງໄປຕໍ່ພີ່ນ້ອງ ຍ່າງລົງໄປຕໍ່. ລົງມາເຂດນີ້ກໍຍັງບໍ່ມີບ່ອນພຽງເນາະ ຈະມີທາງແບບລຽບໆ ເພິ່ນຈະຂຸດເອົາ ເຂດນີ້ກໍຈະແບບແຄບໆ ພໍຕັ້ງເຮືອນໄດ້ ພໍຢູ່ໄດ້. ເຮືອນເຜົ່າມົ້ງນີ້ຈະແຕກຕ່າງກັບເຜົ່າຂະມຸມື້ກີ້. ໂອ້ ເບິ່ງໝູນ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຫົກໂຕ ເຈັດໂຕ ມີລູກຫຼາຍເນາະ. ເຮືອນເຜົ່າມົ້ງ ສຳລັບເຮືອນເຜົ່າມົ້ງນີ້ຈະແຕກຕ່າງກັບເຮືອນເຜົ່າຂະມຸມື້ກີ້. ເຜົ່າຂະມຸນີ້ຈະຕັ້ງຢູ່ເສົາ ແລ້ວກໍຈະຍົກພື້ນຂຶ້ນ ແຕ່ບໍ່ສູງປານໃດ ຈະຕ່ຳໆ ແຕ່ວ່າເຮືອນເຜົ່າມົ້ງນີ້ບໍ່ມີເລີຍ ເຮືອນຊິຕັ້ງຢູ່ເສົາ ແລ້ວກໍຍົກພື້ນ ທຸກຫຼັງຈະຢູ່ພື້ນດິນແບບນີ້. ໂອ້ ໝູນ້ອຍຍັງຢູ່ນີ້ອີກຕື່ມ ສາມໂຕ ໄວ້ໆ ຈະຕັ້ງຢູ່ພື້ນແບບນີ້ເລີຍ. ໂອ້ ຂວາມືນີ້ກໍຖືວ່າຊັນພໍສົມຄວນເດີ ລົງໄປນີ້. ແຕ່ວ່າປະຊາຊົນເຂດນີ້ກໍໜ້າຈະລຶ້ງແລ້ວລະເນາະ. ຍາມຝົນພີ່ນ້ອງ ໂດຍສະເພາະຍາມຝົນນີ້ເປັນຕາສຽວ ເພາະວ່າຊ່ວງຝົນຕົກຫຼາຍໆນີ້ ດິນນີ້ຈະມື່ນພໍສົມຄວນ ແລ້ວກະລົງໄປລຸ່ມພຸ້ນກໍຈະເປັນແບບເປັນເຫວລົງໄປເລິກພໍສົມຄວນ. ມີໝູມີໝາຫຼາຍເລີຍ ສັດຫຼາຍໆ ເລາະຕາມກາງບ້ານແບບນີ້ເລີຍ. ແຕ່ວ່າໝານີ້ກະບໍ່ເຫົ່າຄົນເນາະ ບໍ່ເປັນຫຍັງ. ວ້າວ ລົງໄປທາງຂວາມືນີ້ຖືວ່າຊັນ ຊັນເລິກເລີຍ ເປັນເຫວເລິກລົງໄປເລີຍ. ລະດູຝົນ ເວລາຝົນຕົກແຮງໆ ດິນນີ້ຈະມື່ນພໍສົມຄວນ ຈະໜຽວພໍສົມຄວນ. ປະຊາຊົນກະງຽບ. ຖາມເພິ່ນມື້ກີ້ນີ້ ເພິ່ນວ່າສ່ວນໃຫຍ່ປະຊາຊົນຈະໄປຖາງໄຮ່ ເພາະວ່າຊ່ວງນີ້ເປັນຊ່ວງລະດູການເລີ່ມຖາງໄຮ່ລະ. ເດັກນ້ອຍມື້ນີ້ກະບໍ່ເຫັນຫຼາຍ ບ້ານມື້ກີ້ນີ້ກະບໍ່ຫຼາຍ. ປົກກະຕິເດັກນ້ອຍຈະຫຼາຍໆ ເພາະວ່າມື້ນີ້ບໍ່ແມ່ນມື້ເຂົ້າໂຮງຮຽນ ໂຮງຮຽນກໍບໍ່ໄດ້ເຂົ້າ. ປາ ລົງໄປລຸ່ມພຸ້ນພີ່ນ້ອງ ບັກຊັນໆ ແລ້ວກໍມີບ້ານເຮືອນຢູ່ລຸ່ມພຸ້ນຕື່ມ. ຊິໄປມາຫາສູ່ກັນນີ້ກໍຊິໄດ້ຍ່າງໂຄ້ງໄປໄກພໍສົມຄວນ ເພາະວ່າຢູ່ໄກກັນ ແລ້ວກໍເປັນທາງທີ່ວ່າຊັນພໍສົມຄວນ. ພຸ້ນຢູ່ໄກໆພຸ້ນອີກ ຂ້າມຫ້ວຍໄປອີກຫ້ວຍກໍແມ່ນອີກຕື່ມບ້ານໜຶ່ງ. ບໍ່ແມ່ນບ້ານໜຶ່ງເນາະ ກໍເປັນສ່ວນໜຶ່ງຂອງບ້ານນີ້ແຫຼະ ບ້ານດຽວກັນນີ້ແຫຼະພີ່ນ້ອງ. ບ້ານໃຫຍ່ພໍສົມຄວນ ແຕ່ວ່າບ້ານເຮືອນນີ້ອາດຈະຫ່າງໆກັນໜ້ອຍໜຶ່ງ. ຢູ່ເທິງພູພຸ້ນ ປ່າໄມ້ຍັງສົມບູນຢູ່ເນາະ. ຕອນນີ້ອຸ່ນໃຈຍ່າງມາອີກຝັ່ງຂອງໝູ່ບ້ານ ແລ້ວກໍລ້ຽວໄປ ມື້ກີ້ເຮົາຢູ່ພຸ້ນ ແລ້ວຍ່າງມາເຂດນີ້ ຂ້າມຫ້ວຍເລີຍ. ແຕ່ວ່າຕອນນີ້ມີເສັ້ນທາງ ທາງກໍເປັນທາງດິນແດງ ລົດກໍສາມາດແລ່ນຜ່ານເຂດນີ້ໄດ້. ຖ້າເປັນຊ່ວງລະດູຝົນນີ້ ຍາກພໍສົມຄວນ ຍາກພໍສົມຄວນ ແຕ່ວ່າໃຊ້ໂຟວິນມານີ້ອາດຈະໄດ້ ແຕ່ກະແບບປະຈົນໄພ ໃຊ້ຊີວິດແບບບ້ານໆ ສະບາຍໆ ເປັນອິດສະຫຼະ ຢູ່ແບບນີ້ສຸກໃຈ. ຕອນນີ້ເຮົາກໍພ້ອມຈະເດີນທາງໄປຕໍ່ອີກໝູ່ບ້ານ. ອອກຈາກນີ້ເຮົາຈະໄປທີ່ໝູ່ບ້ານອາຄາ ກໍຖືວ່າເປັນໝູ່ບ້ານໜຶ່ງທີ່ວ່າໃຫຍ່ພໍສົມຄວນ. ແຕ່ກ່ອນນັ້ນໝູ່ບ້ານອາຄາທີ່ເຮົາກຳລັງຈະໄປນີ້ ເປັນໝູ່ບ້ານໜຶ່ງທີ່ວ່າມີຊື່ສຽງທາງດ້ານວັດທະນະທຳ ການນຸ່ງຖືຕ່າງໆຫັ້ນລະເນາະ. ໄປເດີນທາງໄປຕໍ່ບາດນີ້ພີ່ນ້ອງເອີຍ ເສັ້ນທາງກໍຊິປະມານນີ້ລະ. ຂີ່ລົດກໍຂຶ້ນພູຂຶ້ນເຂົາແບບນີ້ ຂຶ້ນໄປເລື້ອຍໆ. ຕອນນີ້ສູງກວ່າລະດັບນ້ຳທະເລນີ້ກໍຫຼາຍພໍສົມຄວນ 1000 ກວ່າແມັດແລ້ວ 1290 ປາຍແມັດລະ. ໃກ້ຊິຮອດໝູ່ບ້ານອາຄາລະ. ບ້ານກົກໄມ້ໃຫຍ່ລຸ່ມນີ້ກໍຖືວ່າຍັງງາມພໍສົມຄວນ. ຖ້າມີເວລາຫຼາຍນີ້ ສາມາດລົງໄປຍ່າງເລາະໝູ່ບ້ານທ່ຽວຊົມໄດ້. ຊ່ວງລະດູແລ້ງນີ້ຂີ້ຝຸ່ນຫຼາຍພີ່ນ້ອງ ຫຼັງຄາຈົນແດງໝົດ. ອຸ່ນໃຈໜ້າຈະກັບມາອີກເທື່ອໃນຊ່ວງລະດູຝົນ. ລະດູຝົນນີ້ຍັງບໍ່ທັນໄດ້ມາຈັກເທື່ອເຂດນີ້. ອຸ່ນໃຈເຄີຍມາແຕ່ກ່ອນ ກະເປັນຊ່ວງແລ້ງຄືກັນ ກະດົນພໍສົມຄວນ 10 ປີຫຼັງ ຍາກຫຼາຍທາງ, ແຕ່ວ່າຕອນນີ້ທາງນີ້ກະເລີ່ມດີຂຶ້ນຫຼາຍ ແຕ່ວ່າກະຍັງເປັນທາງດິນແດງຫັ້ນແຫຼະ. ຢາກມາເບິ່ງຊ່ວງລະດູຝົນວ່າຈະເປັນຈັ່ງໃດ, ບັນຍາກາດນີ້ອາດຈະສວຍງາມຂຽວ, ຕ້ອງມາໃຫ້ໄດ້. ອຸ່ນໃຈຈະຊອກໂອກາດມາໃຫ້ໄດ້ຊ່ວງລະດູຝົນ. ວ້າວ ຂີ້ຝຸ່ນ ຂີ່ລົດຈັກນຳຫຼັງນີ້ອັນຕະລາຍເລີຍ ບໍ່ເຫັນທາງເລີຍ. ຕອນນີ້ລົດເຮົາກະຫົກເຈັດຄັນ, ເຈັດຄັນກະຖືວ່າແລ່ນຫ່າງກັນພໍສົມຄວນ, ແລ່ນມໍ່ກັນບໍ່ໄດ້. ຜູ້ໄປກ່ອນນີ້ໂອເຄຢູ່ນະ, ແຕ່ວ່າຜູ້ນຳຫຼັງນີ້ອັນຕະລາຍ, ຂີ້ຝຸ່ນກຸບເລີຍພີ່ນ້ອງ. ຕອນນີ້ເຮົາມາຮອດໝູ່ບ້ານອາຄາ ບ້ານອາໂນເປັນທີ່ຮຽບຮ້ອຍພີ່ນ້ອງ. ດຽວຈະພາຍ່າງເລາະຊົມໝູ່ບ້ານໜ້ອຍໜຶ່ງ. ຜູ້ເຖົ້າຜູ້ແກ່ນີ້ກະຍັງນຸ່ງເຄື່ອງແບບເຄື່ອງຊົນເຜົ່າຢູ່, ແຕ່ວ່າເດັກນ້ອຍໄວລຸ້ນໄວໜຸ່ມນີ້ກະປ່ຽນຫຼາຍ. ບ້ານເຮືອນຕ່າງໆນີ້ກະປ່ຽນໄປຫຼາຍພໍສົມຄວນ, ແຕ່ກະມີເຮືອນເກົ່າເຮືອນແກ່ ເຮືອນບູຮານ ເຮືອນແບບດັ້ງເດີມໃຫ້ເບິ່ງຢູ່. ເດັກນ້ອຍຫຼາຍເລີຍໝູ່ບ້ານນີ້. ເຄື່ອງເຮົາເອົາມາບັກຫຼາຍບໍ່ພໍ ແຈກຈ່າຍກັນ. ເອົາແຈກເດັກນ້ອຍນີ້ບໍ່ພໍ ເດັກນ້ອຍນຳກົ້ນຍາວໆເລີຍ. ໂອ້ ໝູ່ບ້ານນີ້ຖືວ່າຫຼາຍກວ່າໝູ່ເດັກນ້ອຍເຕັມບ້ານເລີຍ ນຳກົ້ນຍາວໆ ພີ່ນ້ອງ. ດຽວຈະພາຍ່າງລົງໄປລຸ່ມພຸ້ນ. ຄວາມຈິງແລ້ວບ້ານນີ້ບ້ານໃຫຍ່ພໍສົມຄວນ ແລ້ວກະເປັນໝູ່ບ້ານທີ່ວ່າຕັ້ງຢູ່ຈອມພູ ທີ່ວ່າສູງກ່ອນໝູ່ບ້ານຕ່າງໆຢູ່ໃນເຂດນີ້. ຕອນນີ້ຢູ່ຄວາມສູງຈາກລະດັບນ້ຳທະເລ 1,400 ກວ່າແມັດ. ວ້າວ ຂະໜາດວ່າຕອນສວາຍແບບແດດແຮງໆນີ້ ອາກາດຍັງເຢັນຈ້ອຍເລີຍ. ຖືວ່າອາກາດດີສຸດເລີຍ. ຖ້າຫາກມາຊ່ວງເດືອນ 11 ເດືອນ 12 ເດືອນ 1 ນີ້ ໂອ້ຍ ບໍ່ຢາກວ່າພີ່ນ້ອງ. ຄວາມໜາວນີ້ສຸດຍອດເລີຍ. ບາງຄັ້ງຕອນເຊົ້າໆ ຫຼືວ່າຕອນຄືນນີ້ ໜ້າຈະຮອດ 0 ອົງສາ. ເພາະວ່າເຂດນີ້ປົກກະຕິກໍໜາວຢູ່ແລ້ວຫັ້ນນະ. ວ້າວ ຍ່າງລົງໄປເລື້ອຍໆ. ດຽວບາງທີອາດຈະຍ່າງຂຶ້ນໄປເທິງພຸ້ນ, ແຕ່ວ່າລູກທົວຂອງອຸ່ນໃຈຕອນນີ້ຢາກກິນເຂົ້າສວຍລະ ຫິວເຂົ້າລະ ເພາະວ່າຕອນນີ້ກະໂມງໜຶ່ງລະ ໂມງໜຶ່ງແລ້ວພີ່ນ້ອງເອີຍ. ຍ່າງເລາະກະເມື່ອຍ ຍ່າງຫຼາຍບ້ານ ແລ້ວກະອີກຢ່າງ ລູກຄ້າ ຫຼືວ່າລູກທົວຂອງອຸ່ນໃຈກະເປັນແຕ່ຜູ້ສູງອາຍຸແດ່ ແບບນີ້ລະ. ກະຊິປະມານນີ້ພີ່ນ້ອງເອີຍ. ຖ້າຫາກທ່ານໃດສົນໃຈກ່ຽວກັບການມາຢ້ຽມຢາມ ມາເບິ່ງມາຊົມ ຮຽນຮູ້ວັດທະນະທຳ ວິຖີຊີວິດຂອງຊົນເຜົ່າຊາວດອຍ ຫຼືວ່າຊົນເຜົ່າອາຄາ ຊົນເຜົ່າມົ້ງຂະມຸ ກະສາມາດມາໄດ້ຢູ່ພາກເໜືອຂອງລາວ ກະຄືແຂວງອຸດົມໄຊ ຫຼືວ່າທ່ານໃດຕ້ອງການຂໍ້ມູນເພີ່ມເຕີມ ຫຼືວ່າເປັນແພັກເກັດທົວ ໄກນຳທ່ຽວ ກະສາມາດທັກເຂົ້າມາຫາອຸ່ນໃຈໄດ້. ດຽວອຸ່ນໃຈຈັດໃຫ້ແບບນີ້ເລີຍພີ່ນ້ອງ. ໂອເຄ ກະຊິປະມານນີ້. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຮັບຊົມ ແລະ ຕິດຕາມຊ່ອງອຸ່ນໃຈມາໂດຍຕະຫຼອດ. ສຳລັບຄລິບນີ້ ອຸ່ນໃຈກະຂໍຈົບໄວ້ພຽງສ່ຳນີ້ ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສະບາຍດີ.